ວັນທີ 15 ເດືອນຕຸລານີ້, ສູນຝຶກອົບຮົມກອງພົນທີ 3 ໄດ້ຈັດຕັ້ງຫັດແອບກ່ຽວກັບຮູບແຖວການເຄົາລົບທຸງ, ໂດຍການເຂົ້າຮ່ວມຂອງສະຫາຍພັນເອກ ຄຳສອນ ໄຊສົງຄາມ, ຮອງເລຂາຄະນະພັກ, ຫົວໜ້າການທະຫານສູນຝຶກອົບຮົມ, ພ້ອມດ້ວຍຄະນະພັກຄະນະບັນຊາ, ພະນັກງານນັກຮົບພາຍໃນກົມກອງເຂົ້າຮ່ວມ. ສະຫາຍພັນຕີ ຄຳພຽງ ໄພວັນສອນ, ຫົວໜ້າຂະແໜງຄູລະບຽບ, ກໍໄດ້ສະເໜີຈຸດປະສົງເນື້ອໃນຂອງການອົບຮົມກ່ຽວກັບຮູບແຖວເຄົາລົບທຸງ, ເລີ່ມແຕ່ຂັ້ນຕອນທຳອິດ, ການຮ້ອງແຖວຂັ້ນກອງພັນ, ການອອກຄຳສັ່ງໃນຮູບແຖວ, ຮູບແຖວການຢືນລະຫວ່າງກອງຮ້ອຍຕໍ່ກອງຮ້ອຍ, ການລາຍງານຈຳນວນພົນ, ການລາຍງານຕໍ່ຂັ້ນເທິງ, ການກວດຮູບແຖວ, ການນຳໃຊ້ຈຸທຸງ, ການສັກທຸງປະກອບເພງຊາດ, ການຂຶ້ນປະຕິຍານແປດຂໍ້ຕໍ່ທຸງຊາດ, ການໂອ້ລົມຂອງຜູ້ບັນຊາ ແລະ ການນຳພາກ່ອນເດີນຂະບວນສວນສະໜາມ, ຈັງຫວະໃນແຕ່ລະບາດກ້າວ. ຈາກນັ້ນກໍໄດ້ພ້ອມກັນຫັດແອບຕາມແຜນການ. ທັງນີ້ກໍເພື່ອເຮັດໃຫ້ພິທີການເຄົາລົບທຸງຂັ້ນກອງພັນໃຫ້ຖືກຕ້ອງຕາມຫຼັກການແຕ່ລະບາດກ້າວຂອງກອງທັບໃຫ້ມີຄວາມເຂັ້ມແຂງຈົບງາມ.